ຢ່າງທີ່ເຫັນໄປໃນຕົ້ນຄລິບ ອັນນັ້ນກໍຄືຈະເປັນວຸ້ນໝາກອຶກະທິເນາະທຸກຄົນ ຫຼືວ່າວຸ້ນຟັກທອງກະທິເນາະ ເຊິ່ງວ່າຈະມີສູດ ແລ້ວກໍວິທີການເຮັດແນວໃດຫັ້ນນະ ກໍບໍ່ໄດ້ຍາກທຸກຄົນ ເຊິ່ງວ່າສາມາດໄປຕິດຕາມເບິ່ງໄດ້ດັ່ງໃນຄລິບນີ້ນຳກັນເລີຍເນາະ. ເຊິ່ງມື້ນີ້ຫັ້ນຕຸກຈະໃຊ້ເປັນໝາກອຶ ຫຼືວ່າຟັກທອງທີ່ເປັນຂອງເອເຊຍເຮົາແບບນີ້ເນາະ ເຊິ່ງຈະມີສີທີ່ວ່າເຫຼືອງງາມ ແລ້ວກະເນື້ອຂອງໝາກອຶຫັ້ນຈະປຽນມັນ ແລ້ວກະຫວານແຊບເນາະທຸກຄົນເນາະ. ອັນນີ້ກະຈະໃຊ້ປະມານເຄິ່ງໜ່ວຍ ເຊິ່ງມື້ນີ້ໜ່ວຍໜຶ່ງຈະບໍ່ໄດ້ເຮັດໝົດເນາະ ເຮົາກະຈະເຮັດປະມານເຄິ່ງໜ່ວຍປະມານນັ້ນແຫຼະ ກະຈະເອົາມາປອກເປືອກອອກໃຫ້ໝົດແບບນີ້ເດີທຸກຄົນເດີ. ຕ້ອງປອກເປືອກ ແລ້ວກະເອົາແກ່ນທາງໃນຫັ້ນອອກກ່ອນ ກ່ອນທີ່ວ່າເຮົາຈະເອົາມາປຸງໃນຂັ້ນຕອນຂອງຕໍ່ໄປເນາະ ວ່າຈະເຮັດແນວໃດຊີ້ເນາະ. ອັນນີ້ຫຼັງຈາກທີ່ວ່າເຮົາປອກເປືອກໄດ້ກໍຈະປະມານນີ້ເນາະທຸກຄົນເນາະ ສີກໍອອກເຫຼືອງໆ ຂຽວໆ ຊີ້ນະ ສີງາມເດ້ທຸກຄົນ. ເວລາເຮັດຂະໜົມອອກມາກໍຈະສີງາມເໝືອນທີ່ເຫັນໃນຕົ້ນຄລິບເລີຍ. ອັນນີ້ທັງສ່ວນທີ່ວ່າເປັນແກ່ນ ຫຼືວ່າເປັນໃຍທີ່ວ່າຕິດຢູ່ດ້ານໃນຂອງໝາກອຶຊີ້ນະ ເຮົາກໍຈະເອົາບ່ວງນີ້ແຫຼະທຸກຄົນ ບ່ວງກິນເຂົ້ານີ້ແຫຼະ ບ່ວງຕັກອາຫານເຮົານີ້ແຫຼະ ຂູດອອກໃຫ້ໝົດເນາະ ໃນສ່ວນຂອງແກ່ນ ແລ້ວກະສ່ວນທີ່ເປັນກາກໃຍຈັ່ງຊີ້ ກໍຈະເອົາອອກ ແລ້ວກໍຈະລ້າງນ້ຳໃຫ້ສະອາດເດີທຸກຄົນເດີ. ຫຼັງຈາກທີ່ວ່າເຮົາລ້າງທຳຄວາມສະອາດຮຽບຮ້ອຍແລ້ວເນາະ ກໍຈະມາຕັດໃຫ້ເປັນຕ່ອນພໍດີຫັ້ນແຫຼະທຸກຄົນ ບໍ່ນ້ອຍຫຼາຍ ບໍ່ໃຫຍ່ຫຼາຍ ເພາະວ່າຫຼັງຈາກທີ່ເຮົາຕັດເປັນຕ່ອນແບບນີ້ ເຮົາຈະໄດ້ເອົາໄປຕົ້ມເດ້ທຸກຄົນ ຕົ້ມກ່ອນແລ້ວເຮົາເຖິງຈະເອົາໄປປັ່ນ ຫຼືວ່າໄປບົດ ແລ້ວກໍຈະເອົາໄປເຮັດເປັນວຸ້ນອີກເທື່ອໜຶ່ງເນາະທຸກຄົນເນາະ. ນີ້ໃຫ້ສັງເກດເບິ່ງໃນຄລິບດີໆເນາະ ເບິ່ງຄືວ່າຈະຫຍຸ້ງຍາກ ແຕ່ວ່າບໍ່ໄດ້ຫຍຸ້ງຍາກເດ້ທຸກຄົນ ມີສອງສາມສະເຕັບເທົ່ານັ້ນໃນການເຮັດວຸ້ນໝາກອຶກະທິແບບນີ້ນະ ງ່າຍແລ້ວກໍແຊບເດ້ທຸກຄົນ. ນີ້ກໍຕອນກໍປະມານນີ້ເນາະ ຫຼັງຈາກທີ່ວ່າເຮົາໄດ້ໃນສ່ວນຂອງໝາກອຶແລ້ວ ເຮົາພັກໄວ້ກ່ອນທຸກຄົນ ເຮົາຈະມາເບິ່ງໃນສ່ວນຂອງນ້ຳຜົງວຸ້ນທີ່ວ່າເຮົາຈະເອົາໄປຕົ້ມເປັນວຸ້ນກະທິຫັ້ນແຫຼະທຸກຄົນ. ເຊິ່ງວ່າອັດຕາສ່ວນຂອງວຸ້ນແລ້ວກໍນ້ຳຫັ້ນນະ ມີເທົ່າໃດນີ້ ຕຸກກໍໄດ້ຂຶ້ນໄວ້ຢູ່ເທິງໜ້າຈໍແລ້ວເນາະ. ເຊິ່ງເຮົາຈະເອົາມາ ເອົາວຸ້ນແລ້ວກໍນ້ຳສະອາດນະ ມາຕີລວມກັນແບບນີ້ ໃຫ້ຜົງວຸ້ນຂອງເຮົາມັນແຕກຕົວ ຫຼືວ່າລະລາຍຕົວກ່ອນ ແລ້ວກໍຈະພັກໄວ້ປະມານ 10 ຫຼື 15 ນາທີກ່ອນເດີທຸກຄົນເດີ ກ່ອນທີ່ວ່າເຮົາຈະເອົາໄປຕົ້ມເນາະ. ໃນລະຫວ່າງທີ່ວ່າເຮົາລໍໃຫ້ຜົງວຸ້ນອີ່ມຕົວ ເຮົາກໍຈະມາຕົ້ມໃນສ່ວນຂອງໝາກອຶທີ່ວ່າເຮົາຕັດເປັນຕ່ອນໄວ້ຫັ້ນແຫຼະທຸກຄົນ. ຕົ້ມກໍບໍ່ດົນເດ້ ປະມານ 10 ນາທີກໍໄດ້ແລ້ວ ກໍເປື່ອຍແລ້ວນະທຸກຄົນນະ ໃນສ່ວນຂອງໝາກອຶເນາະ. ເພາະວ່າເຫດຜົນທີ່ວ່າເຮົາເອົາມາຕົ້ມ ເພາະວ່າຫຼັງຈາກທີ່ເຮົາຕົ້ມໃຫ້ສຸກໃຫ້ເປື່ອຍແລ້ວ ເຮົາຈະໄດ້ເອົາໄປບົດອີກເທື່ອໜຶ່ງໄດ໋ທຸກຄົນ ກ່ອນທີ່ວ່າເຮົາຈະເອົາໄປຕົ້ມໃຫ້ເປັນວຸ້ນອີກລອບໜຶ່ງເນາະ. ອັນນີ້ກໍຈະປະມານນີ້ເນາະ ນີ້ກໍປະມານ 10 ນາທີກໍຖືວ່າເປື່ອຍແລ້ວ ໄດ້ແລ້ວຊີ້ ເຮົາກໍຈະຕັກອອກມາພັກໄວ້ເນາະ ໃນສ່ວນຂອງໝາກອຶ ແລ້ວກໍນ້ຳທີ່ວ່າເຮົາຕົ້ມໝາກອຶຫັ້ນນະທຸກຄົນ ຕ້ອງເອົາມາພັກໃຫ້ເຢັນກ່ອນ ກ່ອນທີ່ວ່າເຮົາຈະເອົາໄປປັ່ນໃນເຄື່ອງປັ່ນເນາະ. ອັນນີ້ກໍຖືວ່າໄດ້ແບບນີ້ ເຮົາຈະພັກໄວ້ກ່ອນເດີທຸກຄົນເດີ ພັກຈົນເຢັນພຸ້ນລະ ເຖິງຈະເອົາເຂົ້າໄວ້ໃນເຄື່ອງປັ່ນເນາະ. ຢ່າງນ້ຳຕົ້ມໝາກອຶ ຫຼືວ່າຕົ້ມຟັກທອງແບບນີ້ຫັ້ນນະ ເຮົາຈະບໍ່ໄດ້ຖິ້ມທຸກຄົນ ເພາະວ່າໃນສ່ວນຂອງນ້ຳນະ ຈະມີຄວາມຫວານຂອງໝາກອຶຫັ້ນນະອອກມານຳ ເພາະວ່າເຮົາຈະໄດ້ເອົາໃນສ່ວນນີ້ໄປປັ່ນລວມກັບໝາກອຶອີກເທື່ອໜຶ່ງເນາະທຸກຄົນເນາະ. ເຊິ່ງການປັ່ນກໍຈະໃຊ້ເປັນເຄື່ອງປັ່ນໂຖປັ່ນແບບນີ້ເນາະ ຖ້າຜູ້ໃດມີແບບໃດກໍໃຊ້ໃນແບບທີ່ເຮົາມີຫັ້ນແຫຼະທຸກຄົນ. ນີ້ເຮົາກໍຈະເອົາມາໃສ່ໃນໂຖປັ່ນ ແລ້ວກໍຈະເອົາມາປັ່ນໃຫ້ລະອຽດເລີຍນະ ໃນຂັ້ນຕອນປັ່ນເນາະ. ເຊິ່ງວ່າໄດ້ປະມານນີ້ ເຮົາກໍຈະມາເທໃນສ່ວນຂອງ ເອີ້ນວ່າໃດ ນ້ຳທີ່ວ່າເຮົາຕົ້ມໝາກອຶໄວ້ປະມານນີ້ນະທຸກຄົນ ກໍປະມານ 700 ml ເນາະ ໃນສ່ວນຂອງນ້ຳ. ແລ້ວສ່ວນຂອງໝາກອຶຫັ້ນກໍຈະປະມານເຄິ່ງກິໂລ ຫຼືວ່າ 500 ກຣາມ ທີ່ວ່າເຮັດມື້ນີ້ ຕຸກຈະບໍ່ໄດ້ເຮັດມື້ໜ່ວຍເນາະ ເພາະວ່ານີ້ກໍຈະມາເທລວມກັນແບບນີ້ ແລ້ວເຮົາກໍຈະປັ່ນໃຫ້ລະອຽດເລີຍ. ການປັ່ນກໍຈະບໍ່ໄດ້ໃຊ້ຄວາມແຮງສູງ ກໍຈະໃຊ້ຄວາມແຮງປະມານກາງໆ ປັ່ນ ຫຼືວ່າຄວາມແຮງຕ່ຳ ໂລ ຫຼືໂລ ຫຼືມີດຽມຊີ້ກໍໄດ້ທຸກຄົນ. ປັ່ນພໍໃຫ້ລະອຽດເລີຍແບບນີ້ກໍຖືວ່າໃຊ້ໄດ້ເນາະ. ເພາະວ່າການປັ່ນກໍບໍ່ໄດ້ຍາກ ເພາະວ່າໝາກອຶທີ່ເຮົາຕົ້ມສຸກມາແລ້ວ ເປື່ອຍຢູ່ແລ້ວ ເວລາປັ່ນມັນກໍຈະງ່າຍແບບນີ້ທຸກຄົນ ເຫັນບໍ່? ນ້ຳກໍຈະຂຸ້ນເປັນສີເຫຼືອງງາມແບບນີ້ເລີຍນະ. ນີ້ຄືສີທຳມະຊາດແທ້ໆ ເຮົາຈະບໍ່ໄດ້ໃສ່ສີປຸງອາຫານເຈືອປົນເລີຍເນາະ ຈະເປັນສີທຳມະຊາດທີ່ໄດ້ມາຈາກໝາກອຶແທ້ໆເລີຍທຸກຄົນ. ແລ້ວຂັ້ນຕອນຕໍ່ໄປທຸກຄົນ ຂັ້ນຕອນນີ້ກໍຄືເອົາຜົງວຸ້ນທີ່ວ່າເຮົາແຊ່ໄວ້ຫັ້ນແຫຼະທຸກຄົນ ທີ່ວ່າອີ່ມຕົວແລ້ວເນາະ ມາເທລວມໃສ່ກັບນ້ຳກະທິ. ນ້ຳກະທິນີ້ກະໜຶ່ງປ໋ອງພໍດີ ກໍຈະປະມານ 400 ml ທຸກຄົນ. ເຮົາກໍຈະມາເທລວມແບບນີ້ ແລ້ວກໍຈະຕົ້ມໄປກ່ອນເນາະ ຕົ້ມໄປຈົນກວ່າໃຫ້ຜົງວຸ້ນຫັ້ນລະລາຍເຂົ້າກັນກັບນ້ຳກະທິດີເດີທຸກຄົນເດີ. ແຕ່ວ່າຂາດບໍ່ໄດ້ ຢ່າລືມຢ່າງໜຶ່ງກໍຄືໃບເຕີຍຫອມເນາະ ເຊິ່ງວ່າຈະເຮັດໃຫ້ວຸ້ນຂອງເຮົາຫັ້ນນະ ມີກິ່ນຫອມຍິ່ງຂຶ້ນເດ້ທຸກຄົນ. ນີ້ກໍຈະຄ່ອຍໆ ການຕົ້ມກໍຈະໃຊ້ໄຟຄ່ອນຂ້າງວ່າໄຟກາງ ຫຼື ໄຟອ່ອນພຸ້ນລະ ຕົ້ມຄ່ອຍໆ ຂ້ຽວໄປເນາະ. ຫຼັງຈາກທີ່ວ່າຜົງວຸ້ນເຮົາກໍລະລາຍໄດ້ແລ້ວຊີ້ ເຮົາເຖິງຈະມາໃສ່ໃນສ່ວນຂອງນ້ຳຕານຊາຍ. ນ້ຳຕານຊາຍນະ ໃນສູດນີ້ຫັ້ນຕຸກໃສ່ປະມານ 2 ຄັບ ຫຼືວ່າ 2 ຈອກ ຄັບທີ່ວ່າເຂົາເຈົ້າໃສ່ເຮັດແປ້ງຜອງຫຍັງເຮັດຂະໜົມຫັ້ນນະທຸກຄົນ. ແລ້ວກໍຈະເກືອປະມານໜຶ່ງບ່ວງກາເຟນ້ອຍຊີ້ເນາະ ຈະໃສ່ລົງໄປເລີຍ. ຖ້າວ່າຜູ້ໃດທີ່ວ່າບໍ່ມັກຫວານຫຼາຍ ກໍຈະອາດລົດນ້ຳຕານລົງມາ ຫຼືມັກຫວານກວ່ານີ້ກໍເພີ່ມໄດ້ເນາະທຸກຄົນ. ແຕ່ວ່າໃນສ່ວນສູດທີ່ວ່າຕຸກໃຊ້ປະລິມານທີ່ເຮັດມື້ນີ້ຫັ້ນນະ ນ້ຳຕານ 2 ຄັບນີ້ຖືວ່າພໍດີເປະ ຫວານພໍດີກິນເລີຍ ບໍ່ລ່ຽນ ບໍ່ຈືດເກີນໄປ ບໍ່ຫວານເກີນໄປເນາະ ປະມານນີ້. ກໍຈະຕົ້ມໃຫ້ນ້ຳຕານຫັ້ນລະລາຍເດີທຸກຄົນເດີ. ຫຼັງຈາກທີ່ວ່ານ້ຳຕານລະລາຍແລ້ວ ຜົງວຸ້ນຫຍັງລະລາຍເຂົ້າກັນດີແລ້ວເນາະທຸກຄົນເນາະ ເຮົາກໍຈະເອົາສ່ວນທີ່ວ່າໝາກອຶ ຫຼືວ່າຟັກທອງທີ່ວ່າເຮົາປັ່ນໄວ້ຫັ້ນມາເທລົງເລີຍເນາະທຸກຄົນ ເທລົງໃນ ລວມກັນກັບນ້ຳກະທິ ນ້ຳຜົງວຸ້ນທີ່ວ່າເຮົາຕົ້ມໄວ້ຫັ້ນແຫຼະເນາະ ເອົາມາເທລວມແບບນີ້ເລີຍ ແລ້ວກໍຈະຕົ້ມໄປໜ້ອຍໜຶ່ງທຸກຄົນ. ຕົ້ມກັນຂ້ຽວນີ້ນະ ບໍ່ໄດ້ດົນໃດໃນເວລາໂຕນີ້ເນາະ ເພາະວ່າຜົງວຸ້ນ ແລ້ວກໍນ້ຳຕານຫັ້ນລະລາຍຮຽບຮ້ອຍແລ້ວແຫຼະ ມີແຕ່ວ່າເຮົາເອົານ້ຳໝາກອຶທີ່ວ່າເຮົາປັ່ນໄວ້ມາເທລວມໃສ່ຊື່ ຕົ້ມໄປປະມານຈັກ 5 ນາທີ ຫຼື 8 ນາທີ ປະມານນັ້ນກໍໄດ້ລະໄດ໋ທຸກຄົນ. ລໍໃຫ້ຟົດປະມານບໍ່ເກີນ 10 ນາທີ ປະມານນັ້ນແຫຼະ ສູງສຸດເນາະ ໃຫ້ມັນຟົດ ໃຫ້ທຸກຢ່າງຫັ້ນລະລາຍເຂົ້າກັນດີຊີ້ ເຮົາກໍສາມາດປິດໄຟຍົກອອກໄດ້ເລີຍເດ້ທຸກຄົນ ໃນຂັ້ນຕອນນີ້ຫັ້ນນະ ແບບວ່າກໍບໍ່ໄດ້ຕົ້ມດົນເນາະ ບໍ່ຢາກໃຫ້ຕົ້ມດົນ ເພາະວ່າຖ້າຕົ້ມດົນເກີນໄປ ເອີ້ນວ່າໃດ ຜົງວຸ້ນຫັ້ນນະ ມັນຈະແຂງຕົວໄດ໋ທຸກຄົນ ມັນຈະແຂງຕົວໄວ. ຕົ້ມພໍແບບທຸກຢ່າງຫັ້ນລະລາຍເຂົ້າກັນດີນີ້ ເຮົາກໍສາມາດຍົກອອກ ແລ້ວກໍໄປເທໃສ່ພາຊະນະທີ່ວ່າເຮົາຕຽມໄວ້ໄດ້ເດີທຸກຄົນເດີ. ອັນນີ້ໃຫ້ສັງເກດເບິ່ງດີໆເນາະ. ສີທີ່ໄດ້ອອກມານີ້ນະ ງາມອີ່ຫຼີເດ້ທຸກຄົນ ງາມ ແລ້ວກໍຫອມແຊບ ປ່ຽນແບບຫອມມັນໆ ໝາກອຶຫັ້ນແຫຼະທຸກຄົນ. ອັນນີ້ກໍຈະປິດໄຟ ແລ້ວກໍຍົກອອກຈາກເຕົາຮ້ອນໆໄດ້ເລີຍເນາະ. ໃນລະຫວ່າງທີ່ວ່າຮ້ອນນີ້ນະ ເອີ້ນວ່າໃດ ວຸ້ນເຮົາຍັງຮ້ອນຍັງອຸ່ນຢູ່ຫັ້ນນະ ມັນຈະບໍ່ແຂງຕົວ. ຕ້ອງເທໃສ່ພາຊະນະທີ່ວ່າເຮົາຕຽມໄວ້ ອາດຈະເປັນພິມເປັນຫຍັງກໍໄດ້ທີ່ເຮົາມີເນາະ. ຖ້າຜູ້ໃດມີແບບງາມໆ ອາດຈະເທໃສ່ແບບພິມ ແມ່ພິມງາມໆກໍໄດ້ ແຕ່ວ່າມື້ນີ້ຕຸກຫັ້ນຈະເທໃສ່ຖາດ ຫຼືວ່າໃສ່ເທຣທຳມະດາເນາະ ເພາະວ່າເຮົາຈະເອົາໄປຕັດໃຫ້ເປັນຕ່ອນເນາະ ກໍຈະປະມານນີ້. ແຕ່ວ່າກ່ອນທີ່ວ່າເຮົາຈະເອົາໄປເທຫັ້ນ ຢ່າລືມເດີທຸກຄົນ ໃສ່ຕະແກງທີ່ເປັນຕາຖີ່ໆເລີຍ ຖີ່ສຸດໆ ເພາະວ່າເຮົາຈະມາຕອງເພື່ອວ່າອາດຈະມີເສດຂອງໃບເຕີຍບໍ່ ຫຼືວ່າກາກຂອງໝາກອຶເນາະ ທີ່ວ່າອາດຈະມີຕົກຄ້າງໜ້ອຍໜຶ່ງຊີ້ ເຮົາກໍຈະຄ່ອຍໆຕອງອອກ ໃຫ້ເອົາສິ່ງທີ່ວ່າຕົກຄ້າງຫັ້ນ ກາກຂອງໝາກອຶ ຫຼືອີ່ຫຍັງຫັ້ນອອກມານຳເດີທຸກຄົນເດີ. ເຮົາຈະບໍ່ໄດ້ເທລົງໄປເລີຍເນາະ. ກໍຈະເຫັນປະມານນີ້ເນາະ ມີໜ້ອຍໜຶ່ງທີ່ວ່າຄ້າງແບບນີ້ ເຮົາກໍຈະອອກເດີທຸກຄົນເດີ ຈະບໍ່ໄດ້ໃສ່ລົງໄປເນາະ ເພື່ອວ່າຢາກໃຫ້ເນື້ອຂອງວຸ້ນຫັ້ນນະອອກມາໃສງາມເນາະ ບໍ່ມີເສດ ບໍ່ມີກາກອີ່ຫຍັງທີ່ວ່າຕົກຄ້າງຢູ່ດ້ານໃນ. ນີ້ກໍປະມານນີ້ ເຮົາກໍຈະພັກໄວ້ໃຫ້ເຢັນເນາະທຸກຄົນ ອາດຈະເປັນຊົ່ວໂມງ ຊົ່ວໂມງປາຍ ຫຼືວ່າ 2 ຊົ່ວໂມງພຸ້ນໄດ໋ ກວ່າວ່າຈະເຢັນ ແລ້ວກໍວຸ້ນຈະແຂງຕົວ ເຮົາເຖິງຈະເອົາໄປຕັດໄດ້ເນາະ. ອັນນີ້ກໍຢ່າງທີ່ເຫັນເລີຍ ປະມານນີ້ເນາະ ຫຼັງຈາກຄົບຊົ່ວໂມງ 2 ຊົ່ວໂມງຊີ້ ວຸ້ນເຢັນແຂງຕົວແລ້ວ ປະມານນີ້ ເຮົາເຖິງຈະເອົາມາຕັດໄດ້ເນາະທຸກຄົນເນາະ. ເຊິ່ງເທຣ ຫຼືວ່າຖາດທີ່ວ່າໃຊ້ນີ້ນະ ອັນນີ້ບໍ່ຕິດເລີຍເດ້ນີ້ ເພາະວ່າມັນເປັນ ເອີ້ນວ່າໃດ ນັນສະຕິກທີ່ເປັນແບບບໍ່ຕິດເລີຍ. ແຕ່ຖ້າຜູ້ໃດທີ່ວ່າເປັນຖາດທຳມະດາ ຫຼືພາຊະນະທຳມະດາຫັ້ນ ແນະນຳວ່າໃຫ້ໃສ່ ອາດຈະທານ້ຳມັນພືດອີ່ຫຍັງລົງໄປກ່ອນເນາະ ເພື່ອວ່າບໍ່ໃຫ້ເຈລີ ບໍ່ໃຫ້ວຸ້ນຫັ້ນຕິດ ພາຊະນະເນາະ ແຕ່ວ່າອັນນີ້ຫັ້ນບໍ່ຕິດເລີຍ ເຫັນບໍ່ ອອກມາກໍຈະງາມແບບນີ້ເລີຍນະທຸກຄົນ ສີທຳມະຊາດອີ່ຫຼີເລີຍ. ເຮົາກໍຈະມາຕັດເນາະ ຄ່ອຍໆຕັດໄປໃຫ້ເປັນຕອນເປັນຊິ້ນແບບພໍດີກິນຫັ້ນແຫຼະທຸກຄົນ ຈັບງ່າຍກິນງ່າຍເນາະ. ອັນນີ້ຄ່ອຍໆເບິ່ງໄປນຳກັນເດີ ໃຫ້ສັງເກດເບິ່ງວ່າຕຸກຫັ້ນເຮັດແນວໃດ ຕັດແນວໃດເນາະ. ການຕັດກໍຈະໃຊ້ມີດຕັດທີ່ວ່າເປັນແຂ້ວແບບນີ້ເນາະທຸກຄົນ ເວລາຕັດອອກມາ ວຸ້ນ ຫຼືວ່າເຈລີຫັ້ນກໍຈະໄດ້ມີຮູບຊົງທີ່ວ່າງາມ ເປັນຕາກິນ ເປັນຕາຢາກເນາະ. ຫຼືວ່າຜູ້ໃດທີ່ວ່າມີອັນໃດທີ່ວ່າແປກແຫວກແນວໄປກວ່ານີ້ນະ ສາມາດໃຊ້ໄດ້ຄືກັນໄດ໋ທຸກຄົນ. ອາດຈະຕັດອອກມາໃນຮູບຊົງໃດກໍໄດ້ ເຮັດໃຫ້ມັນໜ້າກິນ ຫຼືວ່າສວຍງາມຫັ້ນລະເນາະ. ແຕ່ວ່າຕຸກຫັ້ນສ່ວນຫຼາຍຕຸກຈະເລືອກໃຊ້ມີດປະມານນີ້. ໃນສູດທີ່ວ່າຕຸກເຮັດມື້ນີ້ຫັ້ນນະ ຈະພໍດີກິນເປະເລີຍເດ້ທຸກຄົນ. ວຸ້ນຫັ້ນຈະບໍ່ແຂງ ແລ້ວກໍຈະບໍ່ແບບອ່ອນເກີນໄປ ກິນພໍດີແຊບເລີຍ. ຄືເໝືອນເຮົາກິນວຸ້ນທົ່ວໄປ ຄົນທີ່ວ່າເຮົາເຄີຍຊື້ກິນຕາມທ້ອງຕະຫຼາດ ຫຼືອີ່ຫຍັງ ກໍລົດຊາດປະມານນັ້ນ ເນື້ອກໍຈະປະມານນັ້ນເລີຍທຸກຄົນ. ທີ່ໄດ້ອອກມານີ້ ງາມເລີຍ ງາມ ສີງາມ ແລ້ວກະຮູບຊົງທີ່ຕັດອອກມາກະງາມ ເປັນຕາກິນເນາະທຸກຄົນເນາະ. ສຳລັບຄລິບນີ້ຫັ້ນກະຈະປະມານນີ້ເນາະ ຫວັງວ່າຈະຖືກໃຈຜູ້ໃດທີ່ວ່າມັກກິນຂອງຫວານຢູ່ແລ້ວ ຊິລອງເອົາສູດນີ້ໄປເຮັດເບິ່ງເນາະ. ຮັບຮອງວ່າອອກມາແລ້ວແຊບ ໜ້າຕາ ແລ້ວກະສີທີ່ໄດ້ຫັ້ນງາມຢ່າງທີ່ເຫັນໃນຄລິບນີ້ແນ່ນອນເນາະທຸກຄົນເນາະ. ສຳລັບມື້ນີ້ກະຕ້ອງຂອບໃຈຫຼາຍໆ ສຳລັບທຸກຄົນທີ່ວ່າເຂົ້າມາໃຫ້ການສະໜັບສະໜູນ ຮັບຊົມ ເປັນກຳລັງໃຈໃຫ້ມາໂດຍຕະຫຼອດເນາະ. ແລ້ວເຮົາມາເຈີກັນໃໝ່ອີກໃນຄລິບໜ້າເດີທຸກຄົນເດີ. ຢ່າລືມກົດຕິດຕາມ ກົດ Subscribe ໄວ້ ເພື່ອວ່າຈະບໍ່ໄດ້ພາດຄລິບໃໝ່ໆເນາະ. ແລ້ວເຮົາມາເຈີກັນໃໝ່ໃນຄລິບໜ້າເດີທຸກຄົນເດີ.